ໃນຕອນເຊົ້າຂອງວັນທີ 16 ພຶດສະພາ 2025 ເຈົ້າໜ້າທີ່ ປກສ ແຂວງຫົວພັນ ໄດ້ຮັບແຫຼ່ງຂ່າວຈາກພົນລະເມືອງດີວ່າ ມີການມົ້ວສຸມ ແລະ ຄ້າຂາຍຢາເສບຕິດ ຢູ່ຂອບເຂດບ້ານຜາປັດ ຄຸ້ມດິນແດງ ເມືອງຊຳເໜືອ ແຂວງຫົວພັນ. ສະນັ້ນຈຶ່ງໄດ້ແຕ່ງຕັ້ງເຈົ້າໜ້າທີ່ວິຊາສະເພາະລົງຕິດຕາມກວດກາ ເຫັນວ່າມີມູນຄວາມຈິງແທ້. ຕົກມາຮອດເວລາປະມານ 8 ໂມງເຊົ້າຂອງວັນດຽວກັນ, ເຈົ້າໜ້າທີ່ຈຶ່ງໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ຂໍຄຳສັ່ງນຳໄອຍະການເຂົ້າກວດຄົ້ນເຮືອນຂອງທ້າວ ລາງທໍ ອາຍຸ 34 ປີ ແລະ ນາງ ເບົາຢາງ ອາຍຸ 45 ປີ ຜົວເມຍ ເປັນປະຊາຊົນຢູ່ບ້ານຜາປັດ ຄຸ້ມດິນແດງ ເມືອງຊຳເໜືອ ແຂວງຫົວພັນ. ຜ່ານການກວດຄົ້ນຂອງເຈົ້າໜ້າທີ່ ໄດ້ພົບເຫັນຂອງກາງຢາເສບຕິດປະເພດຢາບ້າຈຳນວນ 23 ເມັດ ຢູ່ໃນຕົນຕົວຂອງທ້າວ ລາງທໍ ແລະ ກວດຄົ້ນຕົນຕົວນາງ ເບົາຢາງ ໄດ້ພົບເຫັນຢາເຮໂຣອິນໜຶ່ງກ້ອນນ້ອຍ. ຫຼັງຈາກນັ້ນໄດ້ກວດຄົ້ນເຮືອນຂອງພວກກ່ຽວ ໄດ້ພົບເຫັນຢາບ້າຈຳນວນສາມຖົງ ເທົ່າກັບ 623 ເມັດ ແລະ ເຮໂຣອິນໜຶ່ງກ້ອນ ທີ່ຊຸກເຊື່ອງຢູ່ໃນຫ້ອງນອນຂອງພວກກ່ຽວ, ພ້ອມດ້ວຍຂອງກາງ ປືນແກັບໜຶ່ງກະບອກ, ປືນແຕງໜຶ່ງກະບອກ, ເລົາປືນແກັບໜຶ່ງອັນ, ໂທລະສັບໜຶ່ງເຄື່ອງ, ເງິນກີບທະນາຄານ 1,050,000 ກີບ ແລະ ອຸປະກອນການເສບ. ສະນັ້ນ ເຈົ້າໜ້າທີ່ ປກສ ແຂວງຫົວພັນ ຈຶ່ງໄດ້ກັກຕົວພວກກ່ຽວທັງສອງຄົນພ້ອມຂອງກາງ ເພື່ອສືບສວນຫາຜູ້ຮ່ວມຂະບວນການ ແລະ ດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ນີ້ລະຄືອຸບາດຢູ່ໃນສັງຄົມ ທຸກຊາດລະດົມປາບປາມຕັ້ງແຕ່ນານມາ ຢາເສບຕິດ ຊີວິດ.